ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມທຸກທ່ານເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ ປະຈຳວັນທີ 25 ທັນວາ 2025 ພົບກັບຂ້າພະເຈົ້າ ເອກະສັນ ທິບປະຈັກ. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ວັນທີ 25 ທັນວາ ເປັນມື້ໜຶ່ງທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງຕໍ່ກັບສາຍສຳພັນມິດຕະພາບລະຫວ່າງລາວ ແລະ ໄທ, ເຊິ່ງມື້ນີ້ຈະມີພິທີເປີດນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ແຂວງບໍລິຄຳໄຊ ແລະ ຈັງຫວັດບຶງການ ປະເທດໄທ, ເຊິ່ງໂທລະພາບແຫ່ງຊາດລາວຈະທຳການຖ່າຍທອດສົດໃຫ້ທ່ານຜູ້ຊົມໄດ້ຕິດຕາມນຳກັນຜ່ານທາງໂທລະພາບແຫ່ງຊາດລາວຊ່ອງ 1 ຊ່ອງ 3 HD ລວມໄປເຖິງສື່ອອນລາຍຄືເຟສບຸກ ໂທລະພາບແຫ່ງຊາດລາວຊ່ອງ 1 ແລະ LNTV 3 HD. ທ່ານຜູ້ຊົມສາມາດຕິດຕາມຮັບຊົມໄດ້ຕັ້ງແຕ່ເວລາ 16 ໂມງ 30 ເປັນຕົ້ນໄປ. ທຳອິດນີ້ພວກເຮົາມາເລີ່ມທີ່ສະຫາຍເລຂາທິການໃຫຍ່ປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນພັກຄອມມູນິດຈີນ ໃນໂອກາດເດີນທາງມາຢ້ຽມຢາມລາວ. ຕອນເຊົ້າວັນທີ 24 ທັນວາ 2025 ທີ່ຫ້ອງວ່າການສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນພັກຄອມມູນິດຈີນ ນຳໂດຍສະຫາຍ ເຊຍ ຊຸນທາວ ກຳມະການສູນກາງພັກ, ຮອງຫົວໜ້າຜູ້ປະຈຳການໂຮງຮຽນພັກຂອງສູນກາງພັກຄອມມູນິດຈີນ ໃນໂອກາດທີ່ເດີນທາງມາຢ້ຽມຢາມລາວ ຕາມແຜນການຮ່ວມມືລະຫວ່າງສອງພັກລາວ-ຈີນ ປະຈຳປີ 2025 ເພື່ອຊຸກຍູ້ການພົວພັນຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານຕາມທິດສີ່ດີ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ສືບຕໍ່ກ້າວສູ່ລວງເລິກ ແລະ ເຜີຍແຜ່ຜົນສຳເລັດກອງປະຊຸມຄົບຄະນະຄັ້ງທີ 4 ສະໄໝທີ 20 ຂອງພັກຄອມມູນິດຈີນ ທີ່ໄດ້ດຳເນີນໃນເດືອນຕຸລາຜ່ານມາ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຊົມເຊີຍຕໍ່ການມາຢ້ຽມຢາມ ແລະ ປາຖະກະຖາຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງຄະນະໃນຄັ້ງນີ້, ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຈີນ, ໂດຍສະເພາະແມ່ນການຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ກໍຄືບັນດາແຜນການຮ່ວມມືລະຫວ່າງສອງພັກປະຈຳປີ 2025 ແລະ ກໍຍິນດີຊຸກຍູ້ໃຫ້ຂະແໜງການທີ່ກ່ຽວຂ້ອງສືບຕໍ່ຮ່ວມກັບຝ່າຍຈີນ ຈັດຕັ້ງຜັນຂະຫຍາຍຄວາມຮັບຮູ້ທີ່ເປັນເອກະພາບລະຫວ່າງການນຳສູງສຸດຂອງສອງພັກສອງລັດລາວ-ຈີນ, ສືບຕໍ່ຮັກສາການໄປມາຫາສູ່ກັນຢ່າງເປັນປົກກະຕິ, ແລກປ່ຽນບົດຮຽນໃນການຄຸ້ມຄອງພັກ, ບໍລິຫານປະເທດ, ການກໍ່ສ້າງພັກພະນັກງານ ແລະ ການຊຸກຍູ້ເພີ່ມທະວີແລກປ່ຽນດ້ານວັດທະນະທຳສັງຄົມ, ການໄປມາຫາສູ່ກັນລະຫວ່າງປະຊາຊົນສອງຊາດລາວ-ຈີນ, ຕີລາຄາສູງຕໍ່ການປາຖະກະຖາຂອງສະຫາຍ ເຊຍ ຊຸນທາວ ເຊິ່ງເນື້ອໃນຈິດໃຈຂອງກອງປະຊຸມຄົບຄະນະເທື່ອທີ 4 ສະໄໝທີ 20 ຂອງພັກຄອມມູນິດຈີນ ກໍຄືບົດຮຽນຂອງພັກລັດຈີນ ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ຖືເປັນບົດຮຽນອັນລ້ຳຄ່າຕໍ່ການວາງແຜນ ແລະ ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງລາວ, ເຊິ່ງຈະເປັນໂອກາດດີໃຫ້ແກ່ຝ່າຍລາວກຳໄດ້ເນື້ອໃນທີ່ສຳຄັນຂອງກອງປະຊຸມດັ່ງກ່າວ ແລະ ນຳມາໝູນໃຊ້ເຂົ້າໃນວຽກງານຕົວຈິງ. ສະຫາຍ ເຊຍ ຊຸນທາວ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງສະຫາຍ ທອງລຸນ ສີສຸລິດ ແລະ ເຫັນດີເປັນເອກະພາບຕໍ່ການຕີລາຄາການພົວພັນຮ່ວມມືລະຫວ່າງສອງພັກ, ສອງປະເທດລາວ-ຈີນ ໃນໄລຍະຜ່ານມາ ແລະ ໃນປັດຈຸບັນ. ຍິນດີຈະນຳເອົາທິດຊີ້ນຳອັນໜັກແໜ້ນຂອງສະຫາຍ ທອງລຸນ ສີສຸລິດ ໄປຈັດຕັ້ງຜັນຂະຫຍາຍ ເພື່ອຊຸກຍູ້ການພົວພັນຮ່ວມມືຈີນ-ລາວ ໃນທຸກຂົງເຂດຂະແໜງການ ໃຫ້ກ້າວສູ່ລວງເລິກ ແລະ ງອກງາມຍິ່ງໆຂຶ້ນ, ພ້ອມທັງອວຍພອນໃຫ້ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈະໄຂຂຶ້ນໃນຕົ້ນປີໜ້ານີ້ ປະສົບຜົນສຳເລັດຢ່າງມີໄຊ. ມາຕໍ່ທີ່ອົງການພຸດທະສາສະໜາສຳພັນລາວ ໄດ້ມອບໃບຕາຕັ້ງໃຫ້ແກ່ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວສະໄໝທີ 9. ພິທີມອບໃບຕາຕັ້ງໃຫ້ແກ່ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ ທີ່ຖືກຮັບຮອງໃນກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງສູນກາງອົງການພຸດທະສາສະໜາສຳພັນລາວ ຈັດຂຶ້ນໃນວັນທີ 24 ທັນວາ 2025 ທີ່ຫໍທຳມະສະພານະຄອນຫຼວງວຽງຈັນ. ໃຫ້ກຽດມອບໂດຍພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນລາວ. ມີຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ພະເຖລະອະນຸເຖລະ, ຜູ້ຊົງຄຸນວຸດທິ ແລະ ພຸດທະສາສະນິກະຊົນເຂົ້າຮ່ວມ. ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວສະໄໝທີ 9 ທີ່ໄດ້ຮັບໃບຕາຕັ້ງໃນຄັ້ງນີ້ມີທັງໝົດ 99 ອົງ. ໃນນີ້ມີຄະນະກຳມະການບໍລິຫານງານປະຈຳການ 26 ອົງ, ມີຄະນະປະທານສູນກາງອົງການພຸດທະສາສະໜາສຳພັນລາວເກົ້າອົງ, ປະກອບມີພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນລາວ ຊີ້ນຳລວມ, ພະອາຈານໃຫຍ່ ມະຫາຄຳມາ ປັນຍາວິຈິດ ຮອງປະທານ, ພະອາຈານໃຫຍ່ ບຸນສ່ວນ ພັນທະວົງ ຮອງປະທານຜູ້ປະຈຳການ, ພະອາຈານໃຫຍ່ ອະທິປະໄຕ ໄມຕີຈິດ ຮອງປະທານ ຄວບຫົວໜ້າຫ້ອງການບໍລິຫານງານ, ພະອາຈານໃຫຍ່ ວັນຄຳ ວົງສາສຸລິນ ຮອງປະທານ ຄວບຫົວໜ້າກຳມາທິການການປົກຄອງຂອງສົງ, ພະອາຈານໃຫຍ່ ພວງປະເສີດ ພູມມະວົງ ຮອງປະທານ ຄວບຫົວໜ້າກຳມາທິການສຶກສາສົງ, ພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານ ຄວບຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ພະອາຈານໃຫຍ່ ບຸນທະວີ ປະສິດທິສັກ ຮອງປະທານ ຄວບຫົວໜ້າກຳມາທິການສາທາລະນະນຸປະການ ແລະ ກໍມີພະອາຈານໃຫຍ່ ປະລິນຍາເອກ ດຳລົງ ພິມມະຈັກ ຮອງປະທານ ຄວບຫົວໜ້າກຳມາທິການການຕ່າງປະເທດ. ໂອກາດນີ້ ພະອາຈານໃຫຍ່ ມະຫາເວດ ມະເສໄນ ຍັງໄດ້ມອບໃບກຽດຕິຄຸນໃຫ້ແກ່ພະສົງທີ່ໄດ້ປະກອບສ່ວນສ້າງຜົນງານໃນໄລຍະທີ່ຜ່ານມາ ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 8 ພ້ອມທັງໄດ້ໂອ້ລົມ ແລະ ຍ້ອງຍໍຊົມເຊີຍຜົນສຳເລັດອັນພົ້ນເດັ່ນທີ່ພະເຖລະນຸເຖລະ ແລະ ກຳມະການສູນກາງອົງການພຸດທະສາສະໜາສຳພັນລາວທຸກອົງ ທີ່ໄດ້ເຮັດສຳເລັດທຸກໜ້າທີ່ ເປັນຕົ້ນແມ່ນການນຳພາຈັດຕັ້ງປະຕິບັດມະຕິ, ນຳພາປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດຄັ້ງທີ 8 ເປັນການປະກອບສ່ວນສຳຄັນເຂົ້າໃນການປະຕິບັດວິໄສທັດ ແລະ ແຜນວຽກຈຸດສຸມ 5 ປີ ໃນການປັບປຸງທຳມະນູນຂອງສົງລາວ ແລະ ທຳມະນູນປົກຄອງສົງລາວ ໃຫ້ແທດເໝາະກັບສະພາບແວດລ້ອມການເມືອງ ແລະ ສັງຄົມລາວໃນໄລຍະໃໝ່ ໃຫ້ມີຜົນສຳເລັດຢ່າງຈົບງາມ ແລະ ກໍຮຽກຮ້ອງໃຫ້ຄະນະບໍລິຫານງານຊຸດໃໝ່ ພ້ອມດ້ວຍພະສົງສາມະເນນແມ່ຂາວ ແລະ ພຸດທະສາສະໜາສະນິກະຊົນ ຈົ່ງຮ່ວມແຮງຮ່ວມໃຈກັນຜັນຂະຫຍາຍມະຕິກອງປະຊຸມໃຫຍ່ໃຫ້ປາກົດຜົນເປັນຈິງ. ພາຍຫຼັງສຳເລັດພິທີດັ່ງກ່າວ, ຄະນະບໍລິຫານງານປະຈຳສູນກາງອົງການພຸດທະສາສະໜາສຳພັນລາວ ຍັງໄດ້ສືບຕໍ່ໄປທັດສະນະສຶກສາທີ່ພິພິທະພັນສິລະປະລາວ ຢູ່ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນຕື່ມອີກ. ມາຕໍ່ທີ່ພາກວິຊາພາສາ ແລະ ວັດທະນະທຳລາວ, ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໄດ້ຈັດງານສະແດງສິລະປະວັດທະນະທຳນັກສຶກສານານາຊາດຄັ້ງທີ 3. ໃນວັນທີ 24 ທັນວາ 2025 ນີ້, ພາກວິຊາພາສາ ແລະ ວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໄດ້ຈັດງານສະແດງສິລະປະວັດທະນະທຳສຶກສານານາຊາດຄັ້ງທີ 3 ໂດຍມີປະລິນຍາເອກ ນາງ ມາໄລຄຳ ໄຊຍະກອນ ຮອງຫົວໜ້າຄະນະວິຊາ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ, ມີແຂກຖືກເຊີນ, ພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ຮອງສາດສະດາຈານ ສົມໄພ ວິໄລສັກ ຮອງຫົວໜ້າພາກວິຊາພາສາ ແລະ ວັດທະນະທຳລາວ ໄດ້ລາຍງານໃຫ້ຮູ້ວ່າ ການຈັດງານໃນຄັ້ງນີ້ ແມ່ນເພື່ອສົ່ງເສີມໃຫ້ນັກສຶກສາລາວ ແລະ ນັກສຶກສາພາສາຕ່າງປະເທດ ມີໂອກາດໄດ້ພົບປະແລກປ່ຽນດ້ານວັດທະນະທຳ, ໂດຍສະເພາະແມ່ນຜ່ານບົດຟ້ອນ, ຮ້ອງເພງ, ສິລະປະການປ້ອງກັນຕົວ ທີ່ເປັນເອກະລັກສະເພາະຂອງແຕ່ລະປະເທດ. ເຊິ່ງປີນີ້ ກິດຈະກຳຈັດຂຶ້ນພາຍໃຕ້ຄຳຂວັນທີ່ວ່າ ສາມັກຄີ, ໄມຕີຈິດ, ມິດຕະພາບ, ຮ່ວມກາຍ, ຮ່ວມໃຈ, ຈາກຫຼາຍກາຍເປັນໜຶ່ງ ຄືພະລັງນຳໄປສູ່ຄວາມສຳເລັດຂອງພວກເຮົາ. ທຳມາບາງປະມານແລ້ວ. ສົງຂອງການຈັດງານສະແດງສິລະປະວັດທະນະທຳຂອງນັກສຶກສານານາຊາດ ປະຈຳຄອບຄົວໃຫຍ່ພາກວິຊາພາສາວັດທະນະທຳລາວ. ໃນມື້ນີ້ກະຕົ້ນຕໍກະແມ່ນຖືວ່າ ພວກເຮົາໄດ້ ຄະນະນຳພາກວິຊາໄດ້ກຳນົດເອົາກິດຈະກຳຂອງນັກສຶກສານີ້ ເປັນກິດຈະກຳປະຈຳ ເປັນເອກະລັກປະຈຳພາກວິຊາພາສາວັດທະນະທຳລາວ ແລະ ການຈັດກິດຈະກຳໃນມື້ນີ້ກໍມີສາມຈຸດປະສົງຕົ້ນຕໍເນາະ. ປະການທີໜຶ່ງ ກໍເພື່ອເປັນການປະຕິບັດແຜນກິດຈະກຳການເຄື່ອນໄຫວນອກຫຼັກສູດຂອງພາກວິຊາປະຈຳປີ 2025 ໃຫ້ສຳເລັດຜົນຕາມລະດັບຄາດໝາຍ ແລະ ເປັນກິດຈະກຳສຸດທ້າຍຂອງປີ 2025 ແລະ ອັນທີສອງ ກໍເພື່ອເປັນການສົ່ງເສີມໃຫ້ນັກສຶກສາລາວ ແລະ ຕ່າງປະເທດ ໄດ້ມີໂອກາດສະແດງອອກຢູ່ໃນບົນເວທີ ໂດຍຜ່ານພາສາວັດທະນະທຳ ແລະ ສຽງດົນຕີໃນປະຈຳຊາດຂອງຕົວເອງ. ອັນທີສາມ ກໍເພື່ອໃຫ້ນັກສຶກສາລາວ ແລະ ຕ່າງປະເທດ ໄດ້ມີໂອກາດມາພົບກັນ ເພື່ອແລກປ່ຽນວັດທະນະທຳນຳກັນເນາະ ໃຫ້ສ້າງຄວາມເຂົ້າອົກເຂົ້າໃຈນຳກັນ. ກໍຄືວັດທະນະທຳມັນກໍຄືແມ່ນເລື່ອງທີ່ໄຮ້ພົມແດນ, ເຖິງວ່າຈະມີຫຼາຍເຊື້ອຊາດ, ຫຼາຍພາສາ, ສາສະໜາອັນໃດກໍຕາມ, ຖືວ່າພວກເຮົາຢູ່ຮ່ວມກັນໄດ້. ເມື່ອເຮົາຟັງເພງແລ້ວ ເຮົາກໍໄດ້ຮັບຄວາມຮູ້ສຶກທີ່ດີເນາະ ເຊິ່ງກັນແລະກັນ. ງານຄັ້ງນີ້ມີນັກສຶກສາຕ່າງປະເທດ ເປັນຕົ້ນ ນັກສຶກສາຈາກສາທາລະນະລັດປະຊາຊົນຈີນ, ສາທາລະນະລັດສັງຄົມນິຍົມຫວຽດນາມ, ກຳປູເຈຍ, ມຽນມາ ແລະ ນັກສຶກສາລາວ ທີ່ສຶກສາຢູ່ພາກວິຊາພາສາ ແລະ ວັດທະນະທຳລາວ ນຳເອົາລາຍການສິລະປະທີ່ເປັນເອກະລັກຂອງແຕ່ລະປະເທດມາສະແດງ, ມີ 20 ລາຍການ. ມື້ນີ້ເຮັດກິດຈະກຳກ່ຽວກັບວັດທະນະທຳຂອງຫວຽດນາມ ແລະ ມື້ນີ້ນ້ອງຮູ້ສຶກວ່າມ່ວນ ເພາະວ່ານ້ອງໄດ້ຮູ້ວັດທະນະທຳຂອງປະເທດຕ່າງໆ ໝູ່ເພື່ອນ ປະເທດກຳປູເຈຍ, ມຽນມາ, ລາວ ແລະ ໄດ້ແນະນຳວັດທະນະທຳຂອງຫວຽດນາມໃຫ້ໝູ່ເພື່ອນຕ່າງປະເທດຕ່າງໆ. ນ້ອງຢາກໃຫ້ມີກິດຈະກຳແບບນີ້ທຸກໆປີເລີຍ, ທຸກໆປີຕະຫຼອດໄປ. ງານດັ່ງກ່າວເປັນກິດຈະກຳແລກປ່ຽນ ແລະ ເຜີຍແຜ່ວັດທະນະທຳອັນດີງາມຂອງແຕ່ລະປະເທດ ຂອງນັກສຶກສາຕ່າງປະເທດ ທີ່ສາມາດສ້າງສັນຄວາມຮູ້, ຄວາມເຂົ້າໃຈເຊິ່ງກັນແລະກັນ, ມີຄວາມຮັກ ແລະ ສາມັກຄີ, ບໍ່ຈຳແນກເຊື້ອຊາດ, ສາສະໜາ, ເປັນກິດຈະກຳນອກຫຼັກສູດຂອງພາກວິຊາ, ເຊິ່ງຊຸກຍູ້ສົ່ງເສີມຂະບວນການຮຽນການສອນຂອງນັກສຶກສາ ແລະ ຄູອາຈານໃຫ້ເປັນຮູບປະທຳ, ສ້າງໂອກາດໃຫ້ນັກສຶກສາໄດ້ມີຄວາມກ້າສະແດງອອກ. ທ່ານຜູ້ຊົມທີ່ເຄົາລົບ, ການເຊື່ອມໂຍງຊາວກະສິກອນ ແລະ ການຜະລິດໃນທ້ອງຖິ່ນ ເພື່ອສະໜອງຜົນຜະລິດແກ່ໂຮງຮຽນໂດຍກົງ, ໄດ້ສະໜອງວັດຖຸດິບທີ່ວ່າສົດ ແລະ ກະໃໝ່, ພ້ອມທັງສ້າງລາຍໄດ້ໃຫ້ແກ່ຊາວກະສິກອນ. ໂຄງການເຊື່ອມໂຍງຊາວກະສິກອນ ແລະ ຜະລິດໃນທ້ອງຖິ່ນ ເພື່ອສະໜອງຜົນຜະລິດແກ່ໂຮງຮຽນ, ໂດຍຈັດຕັ້ງປະຕິບັດຢູ່ແຂວງເຊກອງ ມີສາມເມືອງ ແລະ 55 ບ້ານ ຄື ເມືອງທ່າແຕງ, ກະລຶມ ແລະ ເມືອງດາກຈຶງ. ໃນນີ້ມີຄອບຄົວທີ່ປູກຝັງລ້ຽງສັດລວມທັງໝົດ 339 ຄອບຄົວ, ລ້ຽງສັດ 234 ຄອບຄົວ. ກຳນົດການຈັດຕັ້ງປະຕິບັດແມ່ນ 5 ປີ, ແຕ່ປີ 2023 ຮອດ 2028. ຈຸດປະສົງເພື່ອການປັບປ່ຽນລະບົບອາຫານ, ປັບປຸງຄຸນນະພາບຂອງຊຸມຊົນ ແລະ ສ້າງລາຍຮັບເພີ່ມໃຫ້ແກ່ຄອບຄົວ ໂດຍຜ່ານໂຄງການອາຫານໂຮງຮຽນແບບຍືນຍົງ. ສະນັ້ນໂຮງຮຽນຂອງເຮົາຈະຖືກແຕ່ງກິນຢູ່ໃນມື້ໜຶ່ງແມ່ນຕົກຢູ່ 800,000 ເນາະ, ເພາະວ່າຈຳນວນນັກຮຽນຂອງເຮົາທັງເບິດກໍແມ່ນມີຢູ່ 117 ຄົນ, ຍິງ 59 ຄົນເນາະ. ສະນັ້ນມັນຖືກຢູ່ ແມ່ຄົວກໍຖືກຢູ່ຫົກຄົນຕໍ່ມື້ເນາະ. ບາດນີ້ການປະກອບສ່ວນຢູ່ໃນກຸ່ມຊາວກະສິກອນພວກເຮົາຫັ້ນເນາະ, ຢູ່ໃນກຸ່ມປູກກຸ່ມລ້ຽງຂອງເຂົາເຈົ້າຫັ້ນ, ຖືວ່າກຸ່ມລ້ຽງນີ້ກໍໄດ້ປະກອບສ່ວນກ່ຽວກັບໄຂ່ຫັ້ນແຫຼະເນາະ, ໄຂ່ໄກ່ຫັ້ນ ກະບາງກຸ່ມກະໄດ້ປະກອບຫຼາຍແຫຼະ. ແຕ່ວ່າໃນການປະກອບນີ້ ທາງໂຮງຮຽນພວກເຮົາກະໄດ້ຈັດຊື້ເນາະ, ຈັດຊື້ຢູ່ໃນລາຄາທີ່ວ່າຖືກກວ່າທ້ອງຕະຫຼາດ. ຕົວຢ່າງວ່າທ້ອງຕະຫຼາດນີ້ແມ່ນ 80 ເນາະ, ແຕ່ວ່າໂຮງຮຽນເຮົານີ້ຊື້ຢູ່ 50 ນະ. ອັນນັ້ນແມ່ນການຈັດຊື້ຈາກກຸ່ມຊາວກະສິກອນຫັ້ນ. ລະທາງໂຄງການຂອງພວກເຮົາເນາະ ໄດ້ສົ່ງເສີມຊາວກະສິກອນຢູ່ໃນຂັ້ນບ້ານນີ້ ເພື່ອໃຫ້ເພິ່ນໄດ້ຜະລິດເນາະ ກະສິກຳ ລະເພື່ອເປັນການສະໜອງອາຫານໃຫ້ກັບທາງເດັກນ້ອຍນັກຮຽນຢູ່ໃນໂຮງຮຽນຫັ້ນ. ຢູ່ໃນກຸ່ມຊາວກະສິກອນນີ້ ເຮົາຈະມີທາງດ້ານການປູກເນາະ ການລ້ຽງເນາະ. ໃນການລ້ຽງນີ້ເພິ່ນຈະໄດ້ສະໜອງໄກ່ເນາະ ໄກ່ພັນໄຂ່ ໃຫ້ກັບຈຳນວນຊາວບ້ານເນາະ ເຊິ່ງຢູ່ໃນບ້ານເປົ້າໝາຍຂອງພວກເຮົານີ້ ເຊິ່ງບ້ານນີ້ຈະມີຢູ່ຫ້າຄອບຄົວເນາະ ເພື່ອເປັນການລ້ຽງໄກ່ ເກັບໄຂ່ຫັ້ນເນາະ ໄປສະໜອງໃຫ້ກັບໂຮງຮຽນເນາະ ໄປຂາຍໃຫ້. ລະໃນນີ້ເນາະ ທາງໂຄງການຂອງພວກເຮົາກໍໄດ້ມີການເສີມສ້າງຄວາມອາດສາມາດເນາະ ໃຫ້ກັບທາງຊາວກະສິກອນນີ້ ເພື່ອຮັບປະກັນເນາະ ໃນການຜັນຂະຫຍາຍເລື່ອງຂອງການປູກການລ້ຽງຂອງເຂົາເຈົ້າໃຫ້ມີຄວາມເຕີບໂຕຂຶ້ນເນາະ, ໂດຍສະເພາະແລ້ວພື້ນຖານທາງດ້ານກະສິກຳເນາະ ແລະ ການດູແລສັດເນາະ ເປັນການສັກວັກຊີນບໍ ການດູແລສຸຂະພາບບໍເນາະ ແລ້ວກະການດູແລຮັກສາເນາະ. ພ້ອມກັນນັ້ນກໍມີການຂະຫຍາຍພັນເນາະ ເພື່ອໃຫ້ມີຄວາມຈະເລີນເຕີບໂຕກ້າວໜ້າຂຶ້ນໄປເນາະ. ໂຄງການດັ່ງກ່າວໄດ້ເຮັດໃຫ້ນັກຮຽນໄດ້ຮັບຜົນຜະລິດທີ່ມີຄຸນນະພາບ. ທາງໂຄງການຍັງມີບົດບາດສຳຄັນໃນການຊຸກຍູ້ສົ່ງເສີມຊາວກະສິກອນຂັ້ນບ້ານໃນການປູກຝັງ ແມ່ນໄດ້ສະໜອງສ້າງເຮືອນຮົ່ມ, ແນວພັນຜັກ, ສວນກຸ່ມລ້ຽງສັດ, ໂດຍສະໜອງໄກ່ພັນໄຂ່ໃຫ້ຄອບຄົວລະ 30 ໂຕ, ຫົວອາຫານ 12 ເປົາ, ພ້ອມອຸປະກອນໃນການປຸກສ້າງເຮືອນໄກ່. ນອກຈາກນັ້ນ, ທາງໂຄງການໄດ້ໃຫ້ຄວາມຮູ້ທາງດ້ານວິຊາການ ແລະ ຕິດຕາມການຈັດຕັ້ງປະຕິບັດ, ກ້າວໄປເຖິງການສ້າງຄວາມເຂັ້ມແຂງແກ່ຜູ້ຜະລິດ, ຮັບປະກັນຜົນຜະລິດສະໜອງໃຫ້ແກ່ໂຮງຮຽນທັນເວລາ. ນີ້ກໍຂ້າພະເຈົ້າພູມອົກພູມໃຈທີ່ສຸດທີ່ໄດ້ຮັບທຶນລ້ຽງໄກ່ພັນໄຂ່ ທີ່ຜ່ານມາກະຂ້າພະເຈົ້າກະບໍ່ໄດ້ເຄີຍລ້ຽງໄກ່ພັນໄຂ່ ລ້ຽງຢູ່ ລ້ຽງໄກ່ລາດເຮົາທຳມະດາ ລ້ຽງສະລ້ຽງຊາຍ. ດຽວນີ້ຫັນມາລ້ຽງໄກ່ພັນ ເພື່ອແກ້ໄຂອາຊີບການເປັນຢູ່ຂອງເຂົາເຈົ້າຫັ້ນດີຂຶ້ນ ຂອງຂ້າພະເຈົ້າຫັ້ນດີຂຶ້ນເນາະ ເພື່ອລົດຕົ້ນທຶນການຊື້ໃນຕະຫຼາດ ແລະ ສະໜອງໃຫ້ໂຮງຮຽນແດ່. ປູກຜັກຫັ້ນບໍ່ໄດ້ທັງແດດ ທັງຍາມຝົນ ແລະ ຍາມອັນນີ້ເນາະ. ດຽວນີ້ເຮົາປູກໄດ້ສອງລະດູການ ມັນກະຊ່ວຍໄດ້ທາງດ້ານເສດຖະກິດຄອບຄົວເນາະ. ມັນສາມາດເຮັດໃຫ້ເຮົາຂາຍໃຫ້ໂຮງຮຽນ ແລ້ວກະຂາຍໃຫ້ຄົນອື່ນ ແລ້ວກະເຮົາສາມາດກິນນຳໄດ້ເນາະ. ການມີສ່ວນຮ່ວມຂອງກຸ່ມຊາວກະສິກອນໃນການປູກຝັງລ້ຽງສັດ ໄດ້ປະກອບສ່ວນເຂົ້າໃນການສະໜອງຊີ້ນ, ພືດຜັກ ເພື່ອປຸງແຕ່ງອາຫານທ່ຽງໃຫ້ໂຮງຮຽນ, ເຊິ່ງເປັນສິ່ງສຳຄັນ ແລະ ຮັບປະກັນໃຫ້ນ້ອງນັກຮຽນໄດ້ຮັບໂພຊະນາການທີ່ດີ ແລະ ສຸຂະພາບທີ່ດີແຂງແຮງ. ພ້ອມດຽວກັນນີ້ ຍັງສາມາດສ້າງລາຍຮັບຈາກການປູກຝັງ ແລະ ລ້ຽງສັດໄດ້ຕື່ມອີກ. ທ່ານຜູ້ຊົມ, ພວກເຮົາຍັງມີກ່ຽວກັບການກະກຽມເປີດຂົວມິດຕະພາບລາວໄທແຫ່ງທີ 5 ຢ່າງເປັນທາງການໃນມື້ນີ້ມານຳສະເໜີ, ເຊິ່ງໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ເຊື່ອມຕໍ່ລະຫວ່າງບໍລິຄຳໄຊ ບຶງການ. ທີມຂ່າວພວກເຮົາກໍໄດ້ໄປປະຈຳຢູ່ພຸ້ນເນາະ ເພື່ອລາຍງານໃຫ້ບັນດາທ່ານໄດ້ຮັບຮູ້ເຖິງບັນຍາກາດການເປີດຂົວຢ່າງເປັນທາງການ. ເຊິ່ງຂົວນີ້ກໍຈະສ້າງຜົນປະໂຫຍດຫຼາຍຢ່າງຕໍ່ກັບສອງປະເທດລາວ ແລະ ໄທ. ຕິດຕາມໄດ້ຈາກ ຈັນສະໝອນ ວົງສົດ ທີມຂ່າວໂທລະພາບແຫ່ງຊາດລາວມີລາຍງານ. ໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ເຊື່ອມຕໍ່ລະຫວ່າງແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ, ແຂວງບຶງການ ລາຊະອານາຈັກໄທ ຈະມີພິທີເປີດນຳໃຊ້ໃນວັນທີ 25 ທັນວາ 2025. ປັດຈຸບັນ ການກຽມຄວາມພ້ອມດ້ານພິທີການແມ່ນ 100 ສ່ວນຮ້ອຍ. ທ່ານ ໄລທອງ ພົມມະວົງ ຫົວໜ້າໂຄງການກໍ່ສ້າງຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ມາຮອດປັດຈຸບັນຄວາມພ້ອມ 100 ສ່ວນຮ້ອຍ ໂດຍໄດ້ມີການທົດລອງລະບົບການບໍລິການຕ່າງໆ ເປັນຕົ້ນແມ່ນເຄື່ອງສະແກນ, ລະບົບລົງທະບຽນ, ຍື່ນເອກະສານ ແລະ ອື່ນໆ. ແລະ ມາຮອດປັດຈຸບັນນີ້ກໍຖືວ່າເລື່ອງໂຄງສ້າງຕ່າງໆ ຖືວ່າແລ້ວສຳເລັດ 100 ເປີເຊັນ ແລະ ກຽມພ້ອມທີ່ຈະເປີດຮັບໃຊ້ເນາະ ແລະ ຄວາມພ້ອມຂອງເຮົາຖືວ່າມາຮອດປັດຈຸບັນນີ້ທັງສອງຝ່າຍ ລາວໄທໄດ້ຮ່ວມກັນເລື່ອງການປະດັບປະດາ ເລື່ອງການກຽມຄວາມພ້ອມຕ່າງໆ ຖືວ່າເກືອບ 100 ເປີເຊັນລະເນາະ ເພາະວ່າມື້ນີ້ກໍໄດ້ທົດສອບການ ເອີ້ນວ່າການກະກຽມພິທີເຮົາຊິຈັດຢູ່ເທິງຂົວຫັ້ນເນາະ ວ່າມື້ອື່ນມີເວລາປະມານ 17 ໂມງເນາະ ຊິເລີ່ມຕົ້ນການ ເອີ້ນວ່າເປີດພິທີຢ່າງເປັນທາງການຫັ້ນ. ການກໍ່ສ້າງຂົວຢູ່ຟາກເບື້ອງລາວເສັ້ນທາງເຂົ້າມີຄວາມຍາວ 2.86 ກິໂລແມັດ, ເຊື່ອມຕໍ່ໂດຍກົງກັບເສັ້ນທາງແຫ່ງຊາດເລກທີ 13 ແລະ ຕໍ່ໄປຍັງເສັ້ນທາງແຫ່ງຊາດເລກທີ 8 ນຳໄປສູ່ທ່າເຮືອນ້ຳເລິກຂອງຫວຽດນາມທີ່ຫວຸງອາງ ແລະ ດານັງ. ການເຊື່ອມຕໍ່ຍຸດທະສາດນີ້ຈະເຮັດໃຫ້ເສັ້ນທາງການຂົນສົ່ງສັ້ນລົງ ແລະ ເສີມຂະຫຍາຍການຂົນສົ່ງໃນທົ່ວແລວເສດຖະກິດຕາເວັນອອກຕາເວັນຕົກ. ເນາະ ສະເພາະວ່າເລື່ອງການທ່ອງທ່ຽວນະ ນັກທ່ອງທ່ຽວສາມາດມື້ໜຶ່ງໄປໄດ້ສາມປະເທດເລີຍເນາະ ອາດຈະກິນ ຄັນວ່າມາແຕ່ເບື້ອງຕາເວັນອອກເນາະ ກິນເຂົ້າເຊົ້າຢູ່ຫວຽດນາມ ມາກິນເຂົ້າສວຍຢູ່ເມືອງລາວ ຢູ່ແຂວງບໍລິຄຳໄຊນະ ແລ້ວໄປກິນເຂົ້າແລງຢູ່ເມືອງໄທໄດ້ສະບາຍເນາະ ຮອດກຸງເທບພຸ້ນເລີຍເນາະ ແຕ່ວ່າໃນໄລຍະເຂົາເອີ້ນວ່າບໍ່ເຖິງ 1000 ກິໂລນີ້ ໄປກິນເຂົ້າໄດ້ສາມບ່ອນເລີຍ ສາມປະເທດເລີຍເນາະ ຖືວ່າເຮັດໃຫ້ການທ່ອງທ່ຽວ ເຮັດໃຫ້ເປັນການດຶງດູດການທ່ອງທ່ຽວໄດ້ຫຼາຍຂຶ້ນ. ຜ່ານມາຖືວ່າເມືອງລາວເຮົານີ້ບໍ່ມີຊາຍແດນຕິດກັບທະເລເນາະ ມີແຕ່ວ່າເຊື່ອມຈອດ ເປັນການເຊື່ອມຈອດ. ດຽວນີ້ເຮົາສາມາດເວົ້າໄດ້ເລີຍວ່າ ລາວເຮົາກໍເຂົ້າໄປເຖິງທະເລໄດ້ສະບາຍເນາະ ອອກຈາກທະເລເບື້ອງຕາເວັນອອກ ໄປສູ່ທະເລເບື້ອງຕາເວັນຕົກ ຜ່ານລາວເຮົາ ເຮົາສາມາດໄປທາງໃດໄດ້ໝົດເນາະ ຖືວ່າຕອບໂຈດໄດ້. ເຮົາປາບປື້ມ ແລ້ວກໍພ້ອມທີ່ຈະ ເອີ້ນວ່າຜັນຂະຫຍາຍໄປໄດ້ທຸກທາງເນາະ ຊິເປັນຕາເວັນອອກກໍໄດ້ ເຖິງທະເລຄືກັນ ໄປທາງຕາເວັນຕົກກໍເຖິງທະເລຄືກັນ ຖືວ່າໃຊ້ເວລາບໍ່ຮອດເຄິ່ງມື້. ຂົວມິດຕະພາບລາວໄທແຫ່ງທີ 5 ເຊື່ອມຕໍ່ລະຫວ່າງແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ, ແຂວງບຶງການ ລາຊະອານາຈັກໄທ ບໍ່ພຽງແຕ່ເປັນການເສີມສ້າງສາຍພົວພັນລາວໄທເທົ່ານັ້ນ, ຫາກຍັງເປັນປະຕູສູ່ຫວຽດນາມ ແລະ ພາກໃຕ້ຂອງຈີນ, ເປັນການເສີມສ້າງບົດບາດຂອງພາກພື້ນ ໃນຖານະເປັນເສັ້ນທາງເສດຖະກິດທີ່ສຳຄັນໃນອາຊີຕາເວັນອອກສຽງໃຕ້. ທ່ານຜູ້ຊົມທີ່ເຄົາລົບ, ຂົວມິດຕະພາບລາວໄທແຫ່ງທີ 5 ນີ້ ພາຍຫຼັງເປີດນຳໃຊ້ຢ່າງເປັນທາງການ ຈະກາຍເປັນປະຕູເສດຖະກິດທີ່ສຳຄັນ, ຫຼຸດຜ່ອນໄລຍະທາງ ແລະ ເວລາຂອງການຂົນສົ່ງສິນຄ້າ, ໂດຍສະເພາະແມ່ນການເຊື່ອມໂຍງເສັ້ນທາງຄົມມະນາຄົມຈາກໄທຜ່ານລາວໄປສູ່ຫວຽດນາມ ໂດຍໄລຍະທາງ 150 ກິໂລແມັດ. ການນຳໃຊ້ຂົວແຫ່ງນີ້ເປັນຜົນປະໂຫຍດມາສູ່ການຄ້າ, ການລົງທຶນ, ການທ່ອງທ່ຽວ ແລະ ການແລກປ່ຽນລະຫວ່າງປະຊາຊົນຂອງສອງຊາດ ໃຫ້ມີການຈະເລີນເຕີບໂຕແຂງແຮງໃນອະນາຄົດ. ບຸນໜອມ ແພງສະໄໝ ຖ່າຍພາບ ຈັນສະໝອນ ເມືອງສົດ ລາຍງານຈາກແຂວງບໍລິຄຳໄຊ. ຂອບໃຈອາຈານສະໝອນ ເມືອງສົດ ເຊິ່ງຕອນແລງມື້ນີ້ກໍຢ່າລືມຕິດຕາມນຳກັນໄດ້ ເວລາ 16 ໂມງ 30 ເປັນຕົ້ນໄປ ໂທລະພາບແຫ່ງຊາດລາວຖ່າຍທອດສົດ ບໍ່ວ່າຈະເປັນຊ່ອງ 1 ແລະກໍຊ່ອງ 3 HD ລວມໄປເຖິງເຟສບຸກໂທລະພາບແຫ່ງຊາດລາວຊ່ອງ 1 ແລະ LNTV 3 HD. ຕອນນີ້ພວກເຮົາພັກກ່ອນບຶດໜຶ່ງ ຈັກໜ່ອຍມາຕິດຕາມຊົມຂ່າວຕ່າງປະເທດ ແລະ ຂ່າວກິລາ.